ພີ່ນ້ອງ ເປີດພາບມາມື້ນີ້ເນາະ ພີ່ນ້ອງເນາະ ບັນຍາກາດຍາມຄ່ອຍຄ່ຳດົງແລງ ພີ່ນ້ອງ ຊິພາພີ່ພານ້ອງມາເກັບໄຂ່ເນາະ ພີ່ນ້ອງເນາະ ເກັບໄຂ່ພັນໄຂ່ ຢູ່ໃນຄອກໄກ່ຂອງສາວນີ ພີ່ນ້ອງເນາະ. ກ່ອນອື່ນກໍກາບສະບາຍດີພີ່ນ້ອງ FC ສູ່ຜູ້ສູ່ຄົນເນາະ ບໍ່ວ່າຊິຕ່າງປະເທດເນາະ ຫຼືວ່າພາຍໃນປະເທດເນາະ ພີ່ນ້ອງ ສູ່ຜູ້ສູ່ຄົນຈົ່ງມີສຸຂະພາບແຂງແຮງ ພີ່ນ້ອງ ປາສະຈາກການເຈັບເປັນທັງທຸກສິ່ງທຸກຢ່າງນະ ພີ່ນ້ອງເນາະ. ຊ່ວງນີ້ກະພາຍຸເຂົ້າມາ ພີ່ນ້ອງເນາະ ກະຢ່າລືມຮັກສາສຸຂະພາບເດີ ພີ່ນ້ອງ FC ແຕ່ລະສູ່ຜູ້ສູ່ຄົນເນາະ ບໍ່ວ່າຊິຕ່າງປະເທດ ຫຼື ພາຍໃນປະເທດ ພີ່ນ້ອງ. ກ່ອນມື້ນີ້ເນາະ ສາວກະຊິພາພີ່ພານ້ອງເນາະ ໄປຫາເກັບເອົາໄຂ່ ພີ່ນ້ອງ ຢູ່ໃນຄອກເນາະ ພີ່ນ້ອງເນາະ. ໄປ ພີ່ນ້ອງ ຊິພາພີ່ພານ້ອງໄປຮັບຊົມເບິ່ງພາບບັນຍາກາດ ພີ່ນ້ອງ ໃນການເກັບໄຂ່ເນາະ ພີ່ນ້ອງເນາະ. ອຸປະກອນໝ່ອງເຮົາຊິໃສ່ກະໄປ ພາພີ່ພານ້ອງໄປ ພີ່ນ້ອງ. ບັນຍາກາດກະຢາກຝົນໆແດ່ ພີ່ນ້ອງເອີຍເນາະ. ໄປ ຊິພາພີ່ພານ້ອງໄປເບິ່ງຊົມພາບບັນຍາກາດການເກັບໄຂ່ເດີ ພີ່ນ້ອງເດີ. ຝົນກະຕົກ. ໄປ ພີ່ນ້ອງ FC ນີ້ກະມາຮອດຄອກໄກ່ຫັ້ນລະ ພີ່ນ້ອງ. ໄປ ເຂົ້າມາເບິ່ງເດີ ພີ່ນ້ອງເດີ ວ່າມື້ນີ້ມາລຸ້ນນຳກັນເນາະ ວ່າສາວນີຊິໄດ້ໄຂ່ຈັກໜ່ວຍມື້ນີ້ ພີ່ນ້ອງ. ປ້າ ໄກ່ນີ້ກະຝົນ ໄປ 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 ໄປ. ໂອ້ ເຈົ້າ ມາພີ້ ເຈົ້າ. ໄຂ່ລະ ໄຂ່ຈັກໜ່ວຍແຫຼະ ຮະ? ປ້າໂທ້ ພີ່ນ້ອງ ພີ້ ໃສ່ ໂອ້ ເກັບແລ້ວ ຜູ້ນ້ອຍນີ້ກະໄດ້ ນະ ເກັບໄຂ່ ເກັບໄຂ່ ນັບຈັກໜ່ວຍ ຄ່ອຍຕິລູກ ຄ່ອຍຕິລູກ ຄ່ອຍຕິ ຄ່ອຍຈັກໄຂ່ ຮະ? ຈະຢາກໄຂ່ ຝົນອອກມາເບິດແລ້ວ ທ່າທາງນັ້ນ. ຊ່ອຍແມ່ເກັບໄຂ່ເນາະ ເອົາ ເກັບ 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 ທຶກ ເຫັນບໍ່? ເຕັມບໍ່ກະຊັງນີ້ທ້າວ ຮະ? ເຕັມບໍ່? ພາພີ່ພານ້ອງມາເບິ່ງ ພີ່ນ້ອງ ເກັບໄຂ່ພັນໄຂ່ ພີ່ນ້ອງ. ນັບເດີທ້າວ ຈັກໜ່ວຍນີ້ ຫຶ? ຈັກໜ່ວຍໄຂ່ຫັ້ນນີ້ ນີ້ ພາພີ່ພານ້ອງເກັບເບິ່ງໄຂ່ເດີ ພີ່ນ້ອງເດີ FC ສູ່ຜູ້ສູ່ຄົນ ພີ່ນ້ອງ. ພາຍຸເຂົ້າແບບນີ້ ພີ່ນ້ອງເອີຍ ບໍ່ເປັນຊິໄປຊິມາທາງໃດເນາະ. ສາວນິດພາພີ່ພານ້ອງມາເກັບເອົາໄຂ່ພັນໄຂ່ ພີ່ນ້ອງ ນີ້ ໄຂ່ສາວນິດເອງນີ້ແຫຼະ ພີ່ນ້ອງເອີຍ ເນາະ. ນີ້ ໄກ່ກະບໍ່ຫຼາຍດອກ 30 ໂຕ ພີ່ນ້ອງ 30 ໂຕ ຊ່ອງສາວນິດເອົາລົງມານີ້ 30 ໂຕ ພີ່ນ້ອງ. ຫຼັງຈາກນັ້ນກະ ໄກ່ສາວນິດກະຕາຍແລ້ວໂຕໜຶ່ງເນາະ ພີ່ນ້ອງເນາະ. ນີ້ ປ້າໂທ້ ໂອ້ຍ ເອົາເກັບທ້າວ ເກັບ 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 ຝາມັນໄຂ່ອີກລູກ ໂອ້ ມັນກ່ອຍໆຊິໄຂ່ຢູ່ໄດ໋ຫາ. ຫັ້ນ ເຫັນບໍ່? ກຸກ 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 ພີ່ນ້ອງ ປ້າໂທ້ ໂອ້ຍ ເຕັມບໍ່ຕານີ້ ມາລຸ້ນນຳກັນເດີ FC ເດີ ວ່າໄຂ່ໄກ່ສາວນິດຊິໄດ້ເຕັມບໍ່ຕານີ້ເນາະ. ຢູ່ໃສ? ຢູ່ໃສທ້າວ? ເພິ່ນໄດ້ຫຼາຍໂຕຢູ່ທາງນັ້ນ ນີ້ພວມຊິໄຂ່ຢູ່ໄດ໋ ທາງນີ້ກະໄດ້. ເກັບເອົາ ນີ້ ອ້າວ. ເຄ ໄກ່ພີ່ນ້ອງ. ກົກ ກົກ ນີ້ກໍແຕກໄປນຳແຫຼະພີ່ນ້ອງເອີຍ ເກັບເອົານຳບໍ່ທັນເນາະ. ສາວນິດກໍໄປວຽກແດ່ພີ່ນ້ອງ ເລີຍບໍ່ທັນໄດ້ມາເກັບໄຂ່ເນາະ ໃຫ້ FC ເບິ່ງພີ່ນ້ອງ. ເກັບທາງນີ້ອີກເຖົ້າ ເບິ່ງ ເບິ່ງ ນີ້ ອ້າວ ເອົາມາໃສ່ລູກ. ນີ້ ເກັບແລ້ວ ໝ່ອງນີ້ພີ່ນ້ອງ. ມາເກັບເອົາທາງນີ້ອີກພີ່ນ້ອງ ບາດນີ້. ປາດໂທ້ ພີ່ນ້ອງ ຄ່ອຍວາງ ຄ່ອຍວາງ. ນີ້ພີ່ນ້ອງເອີຍ ວິຖີຊີວິດເນາະພີ່ນ້ອງເນາະ ເຂດຊົນນະບົດລາວໃຕ້ພີ່ນ້ອງ. ຄັນບໍ່ເຮັດບໍ່ຫາກໍແມ່ນບໍ່ໄດ້ກິນພີ່ນ້ອງເອີຍເນາະ ໃຊ້ຊີວິດແບບຍາກລຳບາກນີ້ແຫຼະ. ເພື່ອເຮົາຊິໄດ້ເນາະພີ່ນ້ອງເນາະ ເພື່ອເຮົາຊິໄດ້ຜົນການຜະລິດກໍບໍ່ແມ່ນຂອງຂ້ອຍເດີພີ່ນ້ອງເດີ. ຕ້ອງໃສ່ໃຈໃນການລ້ຽງອີກໄດ໋ ໄກ່ນີ້ກໍໄດ້. ຄັນບໍ່ກໍເພິ່ນກໍຊິບໍ່ຂາຍໃຫ້ເຮົາໄດ໋ເນາະ. ນີ້ກໍຫົວອາຫານກໍເບິດ ໃກ້ຊິເບິດແລ້ວພີ່ນ້ອງ. ໄປເກັບອີກເບື້ອງນັ້ນ ເກັບອີກເບື້ອງນັ້ນ. ໄປ ລູກຊາຍກໍມາເກັບຊ່ອຍພີ່ນ້ອງ. ປະມານນີ້ພີ່ນ້ອງເອີຍ. ປາດໂທ້ ພໍດີເຕັມເດີພີ່ນ້ອງເນາະ. ປາດໂທ້ ໜ່ວຍນີ້ກໍໃຫຍ່ດີໄດ໋ນີ້. ສາວນິດບໍ່ໄດ້ເລືອກເດີພີ່ນ້ອງເດີ ເຮັດລຸ້ນດຽວເລີຍໄດ໋ນີ້. ນີ້ ນີ້ ອ້າວ ເອົາໃສ່ນີ້ ເອົາໃສ່ນີ້. ໂອ້ຍ ພີ່ນ້ອງເອີຍ ໄດ້ແລ້ວ ໄຂ່ນີ້ໄດ້ແລ້ວ. ປາດໂທ້ ໄກ່ນີ້ເນາະ ກິນອາຫານຍາມແລງເລີຍເດີພີ່ນ້ອງເດີ ນີ້ເດີ ເກັບໄຂ່ເພິ່ນເລີຍເດ້ນີ້. ວ່າຊິເກັບເອົາຍາມເຊົ້າພີ່ນ້ອງ ເລີຍບໍ່ທັນເນາະ. ໄປ ເກັບໄຂ່ແລ້ວອອກເມືອພີ່ນ້ອງ. ເດ້ ໄດ້ໄຂ່ເຕັມຕາເດ້ພີ່ນ້ອງ. ເດ້ ໃຫ້ FC ເບິ່ງພີ່ນ້ອງເອີຍເນາະ. ໄປ ໄປ ປ້າ ພາຍຸກໍພໍແລ້ວພີ່ນ້ອງເອີຍ. ປ້າໂທ້ ພີ່ນ້ອງເອີຍ ສາວນິດຫິ້ວໄຂ່ມາຮອດເຮືອນແລ້ວນະພີ່ນ້ອງເນາະ. ໄປ ເອົາໄຂ່ໄປມ້ຽນໄວ້ພີ່ນ້ອງ. ໄວ້ກິນຫຼາຍໆມື້ເຕີບໄດ໋ນີ້ພີ່ນ້ອງເອີຍ. ຈັ່ງບໍ່ໄດ້ຊື້ເຂົ້າເນາະພີ່ນ້ອງເນາະ. ໄຂ່ເຮົາກໍພໍດີໄດ້ເຕັມຕາພີ່ນ້ອງມື້ນີ້. ພີ່ນ້ອງ ສຳລັບຄລິບນີ້ກໍຊິຂໍຈົບລົງພຽງສ່ຳນີ້ເດີພີ່ນ້ອງເດີ. ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງຢູທູບ ສາວນິດດາລາວໃຕ້ພີ່ນ້ອງ. ບາຍບາຍ.